ທັກທາຍສະບາຍດີທຸກຄົນ, ມື້ນີ້ດຽວແນນຈະມາເຊີໄພຣສ໌ຜົວເນາະ. ມື້ນີ້ແນນຈະໃຫ້ລາງວັນຜົວ, ຈະເອົາໃຈຜົວ ເພາະວ່າຜົວເຮັດວຽກໜັກ. ມື້ນີ້ເພິ່ນເຮັດຫ້ອງນ້ຳໃຫ້ແນນ ຂາຍເຄື່ອງຜູ້ດຽວເນາະ. ອັນນີ້ ນີ້ທຸກຄົນເບິ່ງຫອຍ ແນນຕັ້ງໃຈເຮັດໃຫ້ເພິ່ນກິນແກ້ເມື່ອຍເນາະ. ອັນນີ້ຈະເປັນໂຕນ້ອຍມັນ ແນນແກະແລ້ວແນນກໍເຈາະທ້ອງມັນເນາະ, ທ້ອງມັນກໍແຕກເນາະ. ແລ້ວກໍນີ້ ນີ້ ທຸກຄົນເບິ່ງ ໂຕໃຫຍ່ໆ ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕ. ເບິ່ງ ມີແຕ່ໂຕໃຫຍ່ໆເນາະ ເພື່ອໃຫ້ມັນໄວ ວິດີໂອມັນຈະໄດ້ບໍ່ຍາວຫຼາຍເນາະ. ອັນນີ້ກໍເປັນ ແນນຈະໃສ່ແບບຍຳເລີຍ. ອັນນີ້ຈະເປັນຫອມທີ່ແນນຊອຍແລ້ວເນາະ ນີ້ ຖອກໃສ່ເລີຍ. ແລ້ວກໍອັນນີ້ຈະເປັນກະຖິນທີ່ແນນເດັດໄວ້ແລ້ວເນາະ ໃສ່ເລີຍ. ແລ້ວກໍອັນນີ້ ໃສ່ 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 ໃສ່ເຍີະໆ. ຈັ່ງໃດເນາະບາດນີ້ ໂອເຄ. ທີ່ຈິງຊື້ແນວຕັ້ງກ້ອງມາແຫຼະ ແຕ່ວ່າເອົາເມືອເຮືອນເນາະ. ນີ້ ອັນນີ້ຈະເປັນພິກເຜົາ ພິກເຜົາກໍໃສ່ໄປເລີຍ. ຈັກໂຕກໍເມື່ອກີ້ ໃສ່ໄປ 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 ໂອເຄ. ເຮັດໃຫ້ທີ່ຮັກ ໂອເຄ ປ້າ ເຍີ້ມໆເລີຍ. ອັນນີ້ແນນ ແນນກໍຊິເມືອເຮືອນເນາະ. ອັນນີ້ແນນຈະບໍ່ໄດ້ຕ້ອງຫອບອີ່ຫຍັງມາຫຼາຍຢ່າງ. ນີ້ ອັນນີ້ກໍຈະເປັນຊີຟູດ ອັນນີ້ເປັນນ້ຳຈິ້ມຊຸດຊີຟູດສຸດແຊບຂອງພໍ່ຈາຂ້ອຍເດີ. ນີ້ ຫວດໄປ ນີ້ ນີ້ ມາເຊີໄພຣສ໌ເພິ່ນຢູ່ເຮືອນ ນີ້ ມາພ້ອມກັບຕຳ ມາພ້ອມກັບຕຳເນາະ. ນີ້ ເຮົາກໍຄຸກໆ ທີ່ຈິງເຮົາເຮັດເປັນໂຕໄປແລ້ວນະ ເຮົາກໍຈະມາຄຸກໆແບບນີ້ນີ້ທຸກຄົນ. ໂອເຄ ແລ້ວກໍນີ້ ແນນກໍຕຳເຂົ້າປຸ້ນຄືກັນ ຄືຂ້ອຍກັບອ້າຍຈອຍເປັນຄົນທີ່ມັກກິນຕຳເຂົ້າປຸ້ນ ແຕ່ໝາກຫຸ່ງກິນຍາກອະ ກິນຕຳເຂົ້າປຸ້ນກັບຫອຍນາງລົມເນາະ. ແລ້ວກໍ ແນນກໍຈະເອົາເບຍມາສອງປ໋ອງ ນີ້ ແກ້ເມື່ອຍໃຫ້ເພິ່ນເນາະ ບໍ່ຕ້ອງອອກໄປນອກບ້ານເລີຍ. ມີຫອຍນາງລົມ ຕຳເຂົ້າປຸ້ນ ນີ້ ດຽວມາເຊີໄພຣສ໌ພໍ່ຈາຢູ່ເຮືອນ.